ມາແລ້ວ ພີ່ນ້ອງເອີຍເນາະ ຄົນແລກ ພີ່ນ້ອງເອີຍ ຄົນແລກ ຄົນທຳອິດອອກມາແລ້ວ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ດີໃຈພີ່ນ້ອງເອີຍເນາະ. ຕອນນີ້ກໍຄົນທຳອິດໄດ້ລຳລຽງອອກມາເປັນທີ່ຮຽບຮ້ອຍພີ່ນ້ອງເອີຍ ກໍຖືວ່າປອດໄພເນາະ. ໂອ້ຍ ກຳລັງຊິຂັບລົດເດີນທາງລົງໃຕ້ ບໍ່ຕຽງກໍໄດ້ເຫັນຄລິບກໍເລີຍຈອດກ່ອນ ພີ່ນ້ອງເອີຍເນາະ ມາສະແດງຄວາມດີໃຈນຳຄອບຄົວ ພີ່ນ້ອງເອີຍ ຄົນແລກທີ່ອອກມາໄດ້ແລ້ວເນາະ ດີໃຈນຳເດີພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ທຸກຄົນເນາະ ມາພົບມາພໍ້ກັນພີ່ນ້ອງເອີຍ. ຕອນນີ້ບໍ່ຕຽງກະຢູ່ເຊໂນເນາະ ກຳລັງຊິເດີນທາງລົງໄປລາວໃຕ້ຕໍ່ ພີ່ນ້ອງເອີຍ ແຕ່ມາເຫັນຂ່າວນີ້ແຫຼະ ໂອ້ ພີ່ນ້ອງເອີຍ ດີໃຈເນາະ ທີ່ວ່າເພິ່ນໄດ້ອອກມາແລ້ວ ພໍ່ແມ່ພີ່ນ້ອງເອີຍ ຄົນແລກເນາະ. ຫຼັງຈາກທີ່ເຮົາໄປນັ້ນ ເພິ່ນຊິເອົາອອກຕັ້ງແຕ່ມື້ວັນທີເທົ່າໃດ ວັນທີ ມື້ວານນີ້ພຸ້ນ ເພິ່ນວ່າຊິເອົາອອກມື້ວັນທີ ເພິ່ນເຫັນນະ ວັນທີ 27 ເນາະ ວັນທີ 27 ແຫຼະ ບໍ່ຕຽງຢູ່ລໍວັນທີ 28 ມື້ວານນີ້ພີ່ນ້ອງເອີຍ ກໍຍັງອອກບໍ່ໄດ້ ໃນວັນທີ 29 ນີ້ແຫຼະ ບໍ່ຕຽງກໍເລີຍມີວຽກ ແລ້ວກໍຕັດສິນໃຈມາເນາະ. ເບິ່ງພໍ່ເຖົ້າວ່າຍາວກໍບໍ່ສຳບາຍແດ່ ແລ້ວກໍທັງຫຼາຍຄູ່ຫຼາຍຄົນພີ່ນ້ອງເອີຍ ກໍ ແລ້ວກໍທາງລາວໃຕ້ແດ່ກໍບໍ່ສຳບາຍເນາະ. ແຕ່ວ່າລ່າສຸດນີ້ ເຮົາມາຮອດເຊໂນປຶບ ພີ່ນ້ອງເອີຍ ກໍແມ່ນລຳລຽງອອກໄດ້ແລ້ວຄົນໜຶ່ງພີ່ນ້ອງເອີຍເນາະ. ບັດນີ້ຍັງເຫຼືອສີ່ຄົນພີ່ນ້ອງເອີຍ ໂອ້ຍ ຄືວ່າບັງເອີນຄັກແນ່ກະດອກກະເດຍ ພີ່ນ້ອງເອີຍເນາະ. ບໍ່ຕຽງໄປມື້ນັ້ນ ໄປຮອດມື້ທຳອິດ ໄປກໍຮອດພໍດີ ກໍແມ່ນເຈີເພິ່ນຢູ່ຖ້ຳເນາະ. ແຕ່ວ່າມື້ຕໍ່ມາ ເຮົາກໍໄດ້ຂ່າວວ່າເພິ່ນອອກມາແລ້ວພີ່ນ້ອງເອີຍ. ໂອ້ຍ ບັດພໍມາ ເຮົາມາຮອດເຮືອນຮອດຊານນີ້ ເພິ່ນກໍວ່າອອກມາແລ້ວເດີວ່າຊັ້ນ. ໂອ້ ດີໃຈເດ້ພີ່ນ້ອງເອີຍເນາະ ເພາະວ່າເຮົາໄປຊ່ອຍດ້ວຍຈິດດ້ວຍໃຈ ເຫັນເພິ່ນອອກມານີ້ກໍ ໂອ້ ດີໃຈແລ້ວພີ່ນ້ອງເອີຍ. ບໍ່ຕຽງກໍຕິດຕາມຊັອດຕໍ່ຊັອດເລີຍພີ່ນ້ອງເອີຍເນາະ ເພາະວ່າເປັນເລື່ອງທີ່ວ່າເຮົາກໍໄປລໍເບິ່ງລໍຊົມ ລໍຕິດຕາມເພິ່ນ. ໂອ້ ອອກມານີ້ກໍບໍ່ງ່າຍ ພີ່ນ້ອງເອີຍເນາະ. ຖືວ່າມື້ນີ້ມີຂ່າວດີ ຂ່າວດີສຸດໆ ພີ່ນ້ອງເອີຍ. ເພິ່ນໄດ້ອອກມາແລ້ວເນາະ ພີ່ນ້ອງເນາະ. ດີໃຈຫຼາຍ ບໍ່ຕຽງກໍບໍ່ໄດ້ຢູ່ລໍເບິ່ງໜ້າເບິ່ງຕາເພິ່ນຊ້ຳ ພີ່ນ້ອງເອີຍເນາະ. ເພິ່ນອອກມາຮຽບຮ້ອຍແລ້ວກໍ ໂອ້ ດີໃຈ ເຖິງບໍ່ຕຽງກໍໄດ້ ພີ່ນ້ອງເອີຍ. ຍັງເຫຼືອອີກຄົນທີສອງ ຄົນທີສາມນີ້ ໂອ້ຍ ພີ່ນ້ອງເອີຍ ດີໃຈເນາະ ອອກມານຳເລີຍນີ້. ພີ່ນ້ອງເອີຍ ຈົນຈ່ອຍຈົນເຫຼືອງເບິດເນາະ. ໂອ້ ເບິ່ງຄັກເດີ. ໂອເຄ ຮັບຕໍ່ເລີຍ ຮັບຕໍ່ເລີຍ ຮັບຕໍ່ເລີຍ. ເມືອງເຂົາເປື່ອຍ. ອໍ. ນາະ ຕິດຕາມຂ່າວ. ເກັ່ງໆ ຈັບຕົງຂໍ້ມືເກັ່ງ ມືເຂົາເປື່ອຍ. ເບິ່ງຈັງຫວະເພິ່ນເອົາອອກເດີພີ່ນ້ອງ. ເອົາຕົງຂໍ້ແຂນມາ ຂໍ້ແຂນ. ອ້າວ ຍິນດີນຳ. ໂອເຄ ຮັບຕໍ່ເລີຍ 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 ດຽວບອກ. ໂອ້ຍ ສະບາຍ ຢ່າກະຊາກ ຢ່າກະຊາກ ເບົາໆ ໝົດຍັງ ໝົດຍັງ. ຢ່າຈັບກົ້ນ ຢ່າຈັບກົ້ນ ຄືບອກ ໝົດຍັງ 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 ນິດດຽວ. ໂອເຄ ເອົາເລີຍ. ເພິ່ນຄືຊິເອົານອນຢູ່ໃນຫັ້ນແຫຼະພີ່ນ້ອງເນາະ. ເກັ່ງໆ ຈັບຕົງຂໍ້ມືເກັ່ງ ມືເຂົາເປື່ອຍ. ເຫັນໜ້າເພິ່ນຊ້ຳ ເຫັນຢູ່ບໍ່? ຮັບຕໍ່ເລີຍ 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 ດຽວບອກ. ເປັນຜູ້ບ່າວຢູ່ເດ້ພີ່ນ້ອງ ຍັງເປັນຜູ້ບ່າວຢູ່ເນາະ. ເຫັນທັງຄອບຄົວເພິ່ນວ່າຍັງເປັນຜູ້ບ່າວຢູ່. ຢ່າຈັບກົ້ນ ຢ່າຈັບກົ້ນ ຄືບອກ ໝົດຍັງ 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 ນິດດຽວ. ໂອເຄ ເອົາເລີຍ. ດີໃຈນຳພີ່ນ້ອງເອີຍເນາະ. ເລື່ອນໄປທາງໃດກະ ນີ້ພີ່ນ້ອງ ໜ້າເພິ່ນເນາະ ບໍ່ເຫັນເນາະ. ໂອ້ຍ ສະທ້ອນແສງບໍ່ເຫັນຊ້ຳ. ຫຼາຍຄົນວ່າຢາກເຫັນໜ້າເພິ່ນ. ສົ່ງຈົນຂາດເບິດພີ່ນ້ອງເອີຍ. ໜ້າຈົນຈ່ອຍຈົນຜອມເນາະ. ດີໃຈນຳບ່າວຕຽງກໍໄດ້ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທັງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ໃຫ້ກຳລັງແຮງໃຈເນາະ ເພິ່ນຈົນໄດ້ອອກມາໃນມື້ນີ້. ໂອ້ ພະຄຸ້ມຄອງພີ່ນ້ອງເອີຍເນາະ ກໍໃຫ້ລອດປອດໄພເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂໍໃຫ້ກັບມາສູ່ອ້ອມກອດລູກເຕົ້າ ຄອບຄົວເນາະ. ຂໍໃຫ້ອອກມາໄດ້ປອດໄພເບິດສູ່ຄູ່ສູ່ຄົນ. ບ່າວຕຽງກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ເພາະວ່າໄດ້ໄປຊ່ອຍເພິ່ນນີ້ກະ ມັນເຂົ້າຍາກຢູ່ປາກຖ້ຳ ໝ່ອງທີ່ເພິ່ນເອົາອອກມານະ ເພິ່ນບໍ່ໃຫ້ເຮົາເຂົ້າໄປສ່ວນຫຼາຍເນາະ ມີແຕ່ເຈົ້າໜ້າທີ່ເພິ່ນ. ແຕ່ເຮົາກໍຖ້າເບິ່ງຢູ່ ລຸ້ນຢູ່ທາງນອກ ກໍດີໃຈພີ່ນ້ອງເອີຍ ດີໃຈສຸດໆ. ບ່າວຕຽງກະ ໂອ້ຍເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຸດຍອດຫຼາຍ ທີມງານກູ້ໄພທັງໄທ ແລະ ລາວ ພີ່ນ້ອງເອີຍ. ໄປເດີນທາງຕໍ່ບັດນີ້ ດີໃຈໄດ້ເຫັນເພິ່ນອອກມາລອດປອດໄພຄົນໜຶ່ງເລີຍເນາະ.